ສະບາຍດີທຸກຄົນເນາະ. ເມື່ອກີ້ເຮົາກໍ ໂອ້ ຂຶ້ນຂັ້ນໄດ ເຮົາເອົາເຄື່ອງມາຕັ້ງວ່າບັກໜັກເນາະ ຂຶ້ນຂັ້ນໄດແບບຂັ້ນໄດເລື່ອນຫັ້ນນະ ເບື້ອງຂຶ້ນມັນຕາຍບາດນີ້ ແລ້ວເບື້ອງມັນລົງມັນບໍ່ຕາຍບາດນີ້ ຈະໄດ້ມາຂຶ້ນຝັ່ງພຸ້ນ ຝັ່ງພຸ້ນແລ້ວຍ່າງອ້ອມມາ. ຕອນນີ້ເຮົາຢູ່ພາກອີ່ຫຍັງເກາະ ພາກຊັນເນາະ. ອັນນີ້ກໍເປັນວິວບັນຍາກາດທາງຫຼັງພີ່ນ້ອງ ດຽວຈະໃຫ້ເບິ່ງບັນຍາກາດວິວທາງຫຼັງນີ້ໃຫ້ເບິ່ງ ງົດງາມ. ຕອນນີ້ກໍຍັງບໍ່ມີໃຜມາເລາະມາທ່ຽວເທື່ອດອກ. ໄປ ຫຼັງຈາກນີ້ເຮົາກໍຈະຍ່າງກັບໄປ ເພາະວ່າບັນໄດໂຕເມື່ອກີ້ມັນຂຶ້ນບໍ່ໄດ້ເມື່ອກີ້. ໂອ້ ເຮົາແບກກຸ້ງມາພີ່ນ້ອງເອີຍ ກຸ້ງແຕ່ວ່າບັກໜັກໃສ່ສອງແກັດເດີ. ຈານຄອນະ ມັນເອົາແຕ່ແກັດດຽວເນາະ ມັນກໍສະບາຍແລ້ວ. ຕອນນີ້ເຮົາກຳລັງຈະໄປເບື້ອງທີ່ບັນໄດມັນຕາຍທຸກຄົນ ດຽວໃຫ້ເບິ່ງຂ້າງໜ້າ ບັນໄດມັນຕາຍຍ້ອນເຫດຜົນອະໄລ ສາເຫດອີ່ຫຍັງເນາະ. ອັນນີ້ເຮົາກຳລັງຍ່າງໄປຢູ່. ໂອ້ ຫອມ ຫອມອາຫານເລີຍຕອນນີ້ ຫອມຕົ້ມແບບວ່າ ເຂົາເຮັດຫຍັງກໍເຂົ້າປຽກເລືອດບໍນະ. ນີ້ ໂຕມັນຕາຍນີ້ ເບື້ອງເທິງນີ້ກໍກັນຄືກັນນີ້. ຄັນຜູ້ໃດຊິລົງ ລົງໄດ້ ແຕ່ວ່າລະຂຶ້ນ ຂຶ້ນບໍ່ໄດ້ ບັນໄດໂຕນີ້. ເຫັນບໍ່? ເບື້ອງນີ້ມັນຂຶ້ນບໍ່ໄດ້ ຈັກເປັນຫຍັງບຸ. ເບື້ອງນີ້ມັນລົງໄດ້ ຢ່າວ່າເດ້ ມັນຂຶ້ນອີກບໍ່ໄດ້ເດ້ນີ້. ແບກຈົນເມື່ອຍພີ່ນ້ອງເອີຍ ປວດບ່າເບິດ. ຕອນນີ້ເຮົາກຳລັງລົງບັນໄດຢູ່. ປ້າ ພຸ້ນ ເບື້ອງເຮົາຂຶ້ນນະພີ່ນ້ອງເອີຍ. ດຽວໃຫ້ເບິ່ງຝັ່ງພຸ້ນວ່າ ໝ່ອງເຮົາຂຶ້ນແລ້ວເຮົາໄປໄກສ່ຳໃດພີ່ນ້ອງ. ພຸ້ນແຫຼະ ເມື່ອກີ້ເຮົາຂຶ້ນຝັ່ງພຸ້ນ ປົກກະຕິເຮົາເຂົ້າມາທາງພີ້ເນາະ ເຮົາຊິມາຂຶ້ນຢູ່ພີ້ເນາະ. ທີນີ້ເຮົາກໍແບກໄປພຸ້ນແຫຼະພີ່ນ້ອງເອີຍ ແບກພຸ້ນແລ້ວກໍຂຶ້ນໄປອ້ອມພຸ້ນອີກ ອ້ອມໄປເທິງພຸ້ນ. ອໍ ມື້ໜ້າຖ້າວ່າມັນພັງແລ້ວກໍແປງໄວໆເດີ. ບໍ່ສະນັ້ນເຮົາກໍຊິເມື່ອຍເດ້ນີ້. ທຸກຄົນ ຕອນນີ້ເຮົາກໍກຳລັງຈະອອກມາຈາກພາກຊັນແລ້ວເດີ ຊິກັບແລ້ວບັດນີ້ນະ. ນີ້ຮອດນອກແລ້ວ ບັນຍາກາດແດດຮົ່ມ ຮ້ອນ. ເອົານະ ຄລິບໜ້າຊິມາຖ່າຍໃຫ້ເບິ່ງອີກ ຄັນເວລາເຮົາໄດ້ມາພາກຊັນນະພີ່ນ້ອງ. ປ້າຍພາກຊັນນີ້ເຫັນບໍ່? ນີ້ເທິງຫົວເຮົານີ້ເຫັນບໍ່? ພາກຊັນນະ. ກັບກ່ອນພີ່ນ້ອງເອີຍ ປວດບ່າໝົດລະ ຊອກຫາຢາທາກ່ອນ.